ບາຍດີ ມື້ນີ້ກໍຈະມາເຈີກັບນ້ອງປູເປ້ເນາະ ໃນຢູທູບນະ. ມື້ນີ້ກະສອງແມ່ລູກຂອງເຮົາກໍຈະມາແນະນຳວິທີຊື້ຂອງເລ່ນເສີມພັດທະນາການຂອງເດັກນ້ອຍ 3 ຫາ 6 ເດືອນເນາະ ວ່າກໍຈະມີຫຍັງແດ່ທີ່ວ່າຈະເສີມພັດທະນາການຂອງພວກນາງ ຫຼືວ່າຂອງນາງ ເສີມການຝຶກການເບິ່ງເຫັນ ສາຍຕາ ຫູ ຫຼືວ່າຝຶກຄວາມຈື່ຈຳເນາະ ສະໝອງສ່ວນໜ້າ ສະໝອງສ່ວນຫຼັງເນາະ. ແລ້ວເຮົາກໍຈະແບບວ່າມີອີ່ຫຍັງກ່ອມ ແບບລໍ້ຄວາມສົນໃຈໃຫ້ນາງມາສົນໃຈ ຫຼືວ່າໃຫ້ນາງຢູ່ດີເນາະ. ສິ່ງສຳຄັນກໍຄືເລ່ນກັບນາງເນາະ. ເຮົາໄປເບິ່ງເຄື່ອງຫຼິ້ນເສີມພັດທະນາການຂອງປູເປ້ກັນເລີຍ. ໄປ ຈຶບ ນີ້ ນີ້ເລີຍເນາະ. ອັນທີແລກຂອງນາງກໍຄືກ້ອງແກ້ງ ກ້ອງແກ້ງ ຈັ່ງຊີ້ເນາະ. ນາງກໍຈະມັກກ້ອງແກ້ງ ກ້ອງແກ້ງແບບນີ້ເນາະ. ມັນກໍຈະເຮັດໃຫ້ນາງ ເວລານາງໄຫ້ກ້ອງແກ້ງ ຈັ່ງຊີ້ ນາງກໍຈະມິດເລີຍເນາະ. ແລ້ວກໍນາງກໍຈະມັກຕົວນີ້ ຕົວນີ້ມັນກໍຈະກັດໄດ້ ຫຍ້ຳໄດ້ເນາະ ແລ້ວກໍສາມາດຊັກເຮັດຄວາມສະອາດໄດ້ເນາະ. ອັນທີສອງຕໍ່ມາເລີຍກໍຄືເປັນຢາງກັດເນາະ ກ້ອງແກ້ງ ກ້ອງແກ້ງ ຈັ່ງຊີ້ເນາະ ເພື່ອວ່າໃຫ້ນາງໄດ້ກັດໄດ້ຫຍັງ ເວລານາງແຂ້ວກຳລັງປົ່ງແຂ້ວ ຄັນເຫືອກຄັນຫຍັງ ນາງກໍໄດ້ກັດໄດ້ຫຍ້ຳ ຫຍ້ຳ ຫຍ້ຳ ຫຍ້ຳເນາະ. ຕໍ່ມາທີສາມກໍຄືໝາກບານ ເປັນກ້ອງແກ້ງ ກ້ອງແກ້ງ ຕົວນີ້ເນາະ. ຕົວນີ້ກໍສາມາດກັດໄດ້ ຫຍ້ຳໄດ້ເນາະ ເຕະຫຼິ້ນໄດ້ ຕາມໄວຂອງພວກນາງເລີຍເນາະ ເພາະວ່າມັນຈະມີສຽງກ້ອງແກ້ງ ກ້ອງແກ້ງ ຊີ້ເນຍ ແລະນາງກໍຈະມັກເນາະຕົວນີ້. ຕໍ່ໄປເລີຍ ສະໝຸດຜ້າເປັນແຟດເນາະ Mix and Match ຕົວນີ້ເນາະ ສຳລັບຈະຝຶກໃຫ້ນາງໄດ້ເບິ່ງ ຈື່ພາບ ຈື່ສີເຫຼືອງ ຈື່ຕົວປາ ຈື່ຕົວດາວ ຈັ່ງຊີ້ຫັ້ນນະ. ສຽງກ້ອງແກ້ງ ກ້ອງແກ້ງ ນາງກໍຈະມັກເນາະ. ຕໍ່ມາເລີຍກໍຈະເປັນແຟດກາດສຳລັບ ABC ເນາະ. ຕົວນີ້ມັນຈະເປັນແຟດກາດສະໝຸດຜ້າແບບນີ້ເນາະ ມັນກໍຈະເປັນແບບນີ້ເນາະ. ທາງຫຼັງກໍຈະມີຕົວໝູ ຕົວຮີເນາະ ກໍໃຫ້ໄດ້ກັດໄດ້ຫຍ້ຳໄດ້ ແລ້ວກໍຈະມີພາສາຈີນອີ່ຫຍັງ ຝຶກການຈື່ຈຳ ຫຼືວ່າການມອງເບິ່ງເຫັນເປັນສີເປັນພາບຂອງອີ່ຫຍັງຕ່າງໆເນາະ. ຕໍ່ມາກໍຄືນິທານເນາະ ນິທານ ຕົວນີ້ຂອງປູເປ້ກໍຈະມີນິທານຄຳສັບມາກມາຍ ຄືວ່າຈະແຟດໃຫ້ເບິ່ງຕອນວ່າງໆກໍຫຼິ້ນເນາະ. ມີນິທານອ່ານກ່ອນນອນ ອັນນີ້ອ່ານຕອນທີ່ວ່າເຊັງໆອີ່ຫຍັງກໍເປີດໃຫ້ນາງອ່ານໄດ້ ນາງກໍຈະມັກຟັງມັກອ່ານເນາະ. ຕໍ່ມາກໍຄືແຟດຕົວນີ້ເນາະ ແຟດເປັນປຶ້ມເປັນໄມ້ຊີ້ເນາະ ກໍຄືຈະເປີດໃຫ້ນາງເບິ່ງ ນາງກໍຈະມັກ. ນີ້ເຫັນບໍ່ ແມງມຸມ ເຜິ້ງ ຊີ້ ຫອຍທາກ ແມງກະບີ້ ມາຕົວ ນີ້ເຫັນບໍ່ ກໍຈະເປັນແບບນີ້ເນາະ ເສີມພັດທະນາການ. ແລະທີ່ສຳຄັນກໍຄືໂມບາຍເນາະ ໂມບາຍຕົວນີ້ມັນກໍຈະມີລູກຫຼິ້ນເນາະ ມັນຈະມີເພງກ່ອມນອນ ມີເພງແດນ ມີເພງອີ່ຫຍັງກໍແລ້ວແຕ່ເນາະ. ອັນນີ້ນາງກໍຈະມັກກ້ອງແກ້ງ ກ້ອງແກ້ງ ຈັ່ງຊີ້ ນາງກໍຈະຈັບມາຫຼິ້ນ ແລ້ວກໍປະກອບໄດ້ຄືນເນາະ. ຕົວນີ້ຈະເປັນສິ່ງທີ່ລໍ້ສົນໃຈຂອງນາງ. ສຳລັບຂອງຫຼິ້ນອີ່ຫຍັງຕ່າງໆກໍແລ້ວແຕ່ເນາະ ມັນກໍຈະມີຄຸນສົມບັດດີບໍ່ດີປົນກັນໄປເນາະ. ມີແຕ່ທີ່ສຳຄັນກໍຄືແມ່ລູກ ພໍ່ແມ່ລູກເນາະ ພໍ່ແມ່ຄືຂອງຫຼິ້ນທີ່ສຳຄັນຂອງລູກເນາະ. ແລ້ວລູກຈະລ້ຽງມາໃຫ້ດີ ໃຫ້ຟັງຄວາມ ຫຼືວ່າໃຫ້ເປັນເດັກນ້ອຍສະຫຼາດໃນອະນາຄົດ ກໍຂຶ້ນຢູ່ກັບພໍ່ແມ່ ຫຼືວ່າໂຮງຮຽນ ພີ່ນ້ອງໝູ່ບ້ານ ສອນໃຫ້ເຂົາເຈົ້າມີຈິດສຳນຶກທີ່ດີເນາະ ແລ້ວຮູ້ຮັກໝູ່ ຮັກເພື່ອນ ຮັກຄອບ ຮັກຄົວ ຈັ່ງຊີ້ນະ ແລະເປັນຄົນດີຂອງສັງຄົມ. ມື້ນີ້ກໍຈະມາຝາກເຄັດລັບດີໆ ສຳລັບວິທີການເລືອກຂອງຫຼິ້ນເສີມພັດທະນາການຂອງເດັກ 3 ເດືອນຫາ 6 ເດືອນເນາະ. ສຳລັບມື້ນີ້ເຮົາສອງແມ່ລູກຕ້ອງໄປກ່ອນ ບາຍບາຍ. ຢ່າລືມ Subscribe ໃຫ້ປູເປ້ແດ່ເດີ. ສຳລັບມື້ນີ້ໄປກ່ອນ ບາຍບາຍ.